ອ້າຍສູ້ຕໍ່ໄປ ບໍ່ວ່າອ້າຍຈະພົບກັບບັນຫາໃດ ບໍ່ວ່າອ້າຍຈະເຄີຍເຈີກັບບັນຫາໃດມາກໍແລ້ວແຕ່ເດີ. ເຈົ້າ. ແຕ່ວ່າຢາກໃຫ້ອ້າຍຢູ່ນີ້ ແລ້ວກໍອ້າຍກໍພະຍາຍາມຮຽນຮູ້ ພະຍາຍາມຝຶກເຂົ້າໃຈຕົວເອງ ລອງຄິດທົບທວນເບິ່ງວ່າທີ່ຜ່ານມາເປັນຈັ່ງໃດ ແລ້ວຊີວິດທີ່ເຫຼືອເຮົາເປັນຈັ່ງໃດ ແລ້ວເຮົາຈະເຮັດຈັ່ງໃດໃນອະນາຄົດ ໃຫ້ອ້າຍຄິດເບິ່ງເດີ. ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງ. ກະສຳລັບມື້ນີ້ເນາະ ບ່າວລີຈະມານຳສະເໜີເລື່ອງລາວຊີວິດຜູ້ໜຶ່ງ ພໍ່ແມ່ພີ່ນ້ອງ ກໍຄືບ່າວລີກັບທີມງານໄດ້ໄປພົບໄປພໍ້ຢູ່ທີ່ບ້ານປາກຫ້ວຍລາວ ເມືອງງາ ແຂວງອຸດົມໄຊເນາະ ກໍເລີຍຢາກເກັບເອົາເລື່ອງລາວຂອງເພິ່ນມາໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ ເຊິ່ງວ່າຈະເປັນແນວໃດນັ້ນ ກໍເຂົ້າໄປຕິດຕາມຮັບຊົມພ້ອມໆກັນເນາະ. ໄປເບິ່ງຄູຄິວເນາະ. ບ່າວລີ. ໂດຍ. ແມ່ນມີອ້າຍເພິ່ນຢູ່ໃນນີ້. ໂອ້ ສະບາຍດີອ້າຍ. ສະບາຍດີ. ໂອ້ ຖາມເດີໜ້ອຍໜຶ່ງ ອັນເຈົ້າຊື່ຫຍັງ? ຊື່ອິດ. ຊື່ອິດ. ໄດ້ຈັກປີແລ້ວ? ໄດ້ 37 ປີແລ້ວ. 37 ປີ. ບ່າວລີ ອັນນີ້ແມ່ນເພິ່ນຂັງ ເພິ່ນແປງຄອກຂັງ. ເທື່ອທຳອິດນີ້ເຮົາເຮັດໄຮ່ນີ້ ເຮົາເຮັດຜູ້ດຽວນີ້ອ້າຍນີ້ ແລ້ວເຮົາເຮັດໄຮ່ນະ ຍິນອັນນະ ບວດ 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 ເຮົາໄປຊອກແລ້ວບໍ່ເຫັນ. ແລ້ວໄປໄດ້ຍິນບວດ ບວດ ໄປຊອກແລ້ວບໍ່ເຫັນ ເຮົາເຮັດໄຮ່ຜູ້ດຽວນີ້. ເຂົາຂາຍໄປໝົດນີ້. ແລ້ວເຂົ້າກ້າງເຮົາໄດ້ອັນ 38 ເປົາ ແລ້ວເຂົ້າປີເຮົາໄດ້ອັນ 32 ເປົາ ແລ້ວຍັງເຫຼືອເທົ່າໃດແລ້ວເຮົາຮູດ. ແລ້ວເຂົາອັນ ກໍເຮົາເຮັດຜູ້ດຽວ ແລ້ວ ໂດຍ ອ້າຍນ້ອງ ໂດຍ ແລ້ວຄິດວ່າເຮົາເປັນບ້ານີ້ນະ ແລ້ວ ເອົາກິນຂະໜົມບໍ່? ນີ້ໆໆໆ ເປັນຜີຜູ້ຫັ້ນມາ ອ້າວ ເຂົ້າມາ ເພາະເຮົາມັນເຂົ້າພະຍາຊູນີ້. ແລ້ວເຂົ້າມາແລ້ວເຂົາຖືວ່າເຮົາເປັນບ້າ ເຮົາກໍຍັງວ່າ ຄັນເຮົາເປັນບ້າແລ້ວກໍຊິເອົາອັນນ່າ ໄປສືບໄປສອນ ເປັນບ້າກໍຊິມາປົວເຮົາ ຫຼືວ່າແມ່ນໝໍມົນນີ້ ເອົາໝໍມົນ ຄັນບໍ່ເຊື່ອກໍໄປປົວໝໍມົນຫັ້ນຈັກສອງໝໍມົນນີ້ ຫຼືວ່າໄປກວດກາອັນແພດອັນນີ້ ເຂົາແລ້ວບໍ່ສືບສວນເຮົາໄດ້ຊ້ຳນີ້ ຖືວ່າເປັນບ້າແລ້ວ ດຽວນີ້ແລ້ວເຮົາຢູ່ແລ້ວ ມີແຕ່ເຮົາປາກກັບປາກເຊົາຜີເນາະ. ເຈົ້າອັນນັ້ນຕິ ເຈົ້າໄປອັນເຮັດໃຫ້ເພິ່ນຕິ ເຈົ້າໄປຕີຄົນບໍ່? ບໍ່ແມ່ນ. ບໍ່ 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 ຊາວບ້ານບໍ່ຕາຍ. ອໍ ເຈົ້າກໍບໍ່ຫຍຸ້ງກັບສິ່ງເສບຕິດເນາະ? ບໍ່. ອໍ ແລ້ວເປັນແມ່ນຫຍັງເດ້ ເພິ່ນຄືຈັບມາຂັງໄວ້ນີ້? ບໍ່ເປັນຫຍັງ ເຂົາຖືວ່າເຮົາເປັນບ້ານີ້ຊື່ໆ. ຂັງໄດ້ຈັກມື້ແລ້ວ? ຂັງໄດ້ຈັກມື້ແລ້ວ? ໂອ້ ເຂົາຂັງເທື່ອທຳອິດນັ້ນແລ້ວ ໄດ້ 2 ເດືອນ. ອໍ ແລ້ວເຮົາອອກໄດ້ເດືອນໜຶ່ງແລ້ວ ເຂົາຖືຍ້ອນຫຍັງ ຍ້ອນວ່າເຂົາບໍ່ສືບສວນອັນນີ້ນະ ແລ້ວບັດນີ້ແລ້ວເຂົາກໍຖືເຮົາເປັນບ້ານີ້ ເຮົາບໍ່ຍອມຈັບໄມ້ຂັບໄລ່ຄົນເຜີແລ້ວ. ຍ້ອນຫຍັງກໍຍ້ອນອັນນ່າ ມີແນວເກີດແນວເປັນຢູ່ໃນຄີງເຮົານີ້. ໂດຍ ໂດຍ. ມີແນວເກີດແນວເປັນຢູ່ຄີງເຮົາ ເວລາຄືຜີມາຢາມນີ້ກໍປາກຕໍ່ເຮົາກໍເຫັນແນວນີ້. ຊຸມື້ນີ້ບໍ່ເປັນຫຍັງແລ້ວຕິ? ສະບາຍດີແລ້ວຕິ? ດີແລ້ວຕິ? ບໍ່ເປັນຫຍັງກໍດີແລ້ວ ເຂົາກໍຖືວ່າເປັນວ່າຊິມາສືບມາສວນມາໄຕ່ ຄືແນວອ້າຍວ່ານີ້ກໍບໍ່ມີຜູ້ໃດສືບສວນອັນນີ້ ເຮັດຈັ່ງນີ້ຈະຕາຍ. ໂອ້ ນີ້ ນີ້ ໃສ່ໂສ້ ນີ້ເຂົາໃສ່ໂສ້ວ່າເຮົາເຮັດໃຫ້ມັນຜີຢ້ານນີ້. ອັນນີ້ນະ ໂສ້ມັດຕີນ. ໂສ້ມັດຕີນນີ້ ແຈນີ້. ນີ້ເຂົາເຮັດອັນນີ້ ເຮັດໃຫ້ມັນຕາຍ. ໂອ້ ເອົາ ຊັ້ນເຮົາຖາມເດ້ ເຈົ້າຢູ່ໃນນີ້ ຊັ້ນເຈົ້າຊິໄປນອກໄປນາດູ ໄປໜັກໄປເບົາໄປຈັ່ງໃດ? ກໍເຮັດນີ້ນີ້ ຊິເຮັດຈັ່ງໃດນີ້ ກໍຖ່າຍຢູ່ນີ້ນີ້ ຍ່ຽວຢູ່ນີ້ນີ້. ກໍເຮັດໃຫ້ຕາຍ ຕາຍຢ່າງດຽວນີ້. ໜັກເບົາຢູ່ໃນຫັ້ນເລີຍ. ໜັກເບົາຢູ່ໃນນີ້ນີ້. ແລ້ວເປັນເຂົ້າເປັນຫຍັງເດ້ ຜູ້ໃດເອົາມາໃຫ້ກິນເດ້? ນີ້ຕຶກແມ່ເຖົ້ານີ້ ແມ່ເຖົ້ານີ້ກໍວ່າເຮົາຊິຂ້າ ຊິໄປຍິງເພິ່ນ ເຮົາກໍປະຕິເສດບໍ່ຍອມຕາຍແລ້ວ ຄັນຊາວບ້ານເຮົາບໍ່ຍອມຕາຍແລ້ວ. ວ່າກໍແມ່ນຜີວ່າໄປນຳແລ້ວ. ອໍ ໂດຍ. ຢາກສູບຢາກໍບໍ່ມີຢາສູບນີ້. ອົດເອົາແລ້ວສູບຢາ ເຊົາຊະສູບຢາຫັ້ນ. ດຽວຈັກໜ້ອຍເຈົ້າຢູ່ນີ້ເຈົ້າຄິດໄດ້ ເຈົ້າດີ ເຈົ້າອອກມາກໍບໍ່ຕ້ອງສູບແລ້ວໂອ ບາດນີ້. ແບບຢູ່ໃນນີ້ກໍຕ່າງຕັດພ້ອມ. ເຈົ້າສູບຢາສູບແມ່ນບໍ່? ເອີ ສູບຢາສູບ. ເຈົ້າຢູ່ໃນນີ້ກໍຕັດຢາສູບເລີຍ ເຈົ້າອອກມາເຈົ້າບໍ່ສູບຢາ ເຈົ້າກໍ ກໍສູບແມ່ນ ກາເຟຈິສູບນີ້ກໍສູບແຕ່ຢານີ້. ຕອນນັ້ນເຈົ້າກໍຕຸ້ຍແບບນີ້. ກໍຕຸ້ຍແບບນີ້. ລາວກໍຕຸ້ຍກໍເນາະ ຄູຄິວເນາະ. ຕຸ້ຍເດ້. ລາວບໍ່ໄດ້ຈ່ອຍກໍ ລາວກໍຕຸ້ຍຢູ່. ໂດຍ ໂດຍ. ພວກຂ້ອຍມາແອວບ້ານພໍດີ ຍ່າງເລາະຫຼິ້ນ ເອົ້າ ຄືໄມ່ເຫັນເຈົ້າຢູ່ນີ້ ກໍເລີຍຢາກມາທັກທາຍ. ເຈົ້າ ອັນ ເຈົ້າຊື່ຫຍັງເດ້? ຊື່ອິດນີ້. ຊື່ອິດເນາະ. ໂອ້ ຊື່ພໍ່ເຮົາມັນເຂົາພະຍາຊູໃຫຍ່ນີ້. ອໍ ແລ້ວເຂົາມາບອກເຮົາເຮັດອັນນ່າພະຍາຊູ. ໂດຍ. ເຂົາມາຢູ່ແລ້ວ ເຂົາແລ້ວບໍ່ຮູ້ ຄົນບ້ານນີ້ເຂົາແລ້ວບໍ່ມີອັນການຊິສືບສວນເຮົານີ້. ດຽວເຮົາອັນນ່າລອງ ເຂົາລະຖືເຮົາເປັນບ້ານີ້. ໂດຍ ໂດຍ ໂດຍ. ລອງເຊັກຄວາມຈຳອ້າຍເພິ່ນເບິ່ງວ່າເພິ່ນ ໂດຍ ຈື່ແບບປົກກະຕິບໍ່. ໂດຍ ໂດຍ. ອັນອ້າຍຢູ່ບ້ານຫຍັງເດ້? ອ້າຍນີ້ ໂດຍ ນີ້ບັກຄິມກໍຢູ່ຫັ້ນນີ້. ບໍ່ ອັນເຈົ້າແນ່ ເຈົ້າຢູ່ບ້ານຫຍັງດຽວນີ້? ບ້ານນີ້ ບ້ານປາກຫ້ວຍ. ບ້ານປາກຫ້ວຍ. ເອີ ປາກຫ້ວຍລາວ. ເອີ ບ້ານປາກຫ້ວຍລາວນີ້. ເມືອງ? ເມືອງງານີ້. ແຂວງ? ແຂວງອຸດົມໄຊ. ແນ່ ລາວກໍຮູ້ມາເດ້ເນາະ. ເຈົ້າ ເຈົ້າມີແມ່ມີພໍ່ຢູ່ບໍ່ດຽວນີ້? ນີ້ແມ່ກໍຢູ່ແຕ່ຜູ້ດຽວນີ້. ນີ້ແມ່ຜູ້ຢູ່ນອກນີ້ເນາະ. ເອີ. ພໍ່ເດ້? ມີປ້າ ພໍ່ຕາຍແລ້ວ. ໂອ້ ພໍ່ຕາຍແຕ່ປີ 2000 ພຸ້ນນີ້. ໂອ້ ປີ 2000 ກໍ ເອີ ຊາວຈັກປີແລ້ວ ໄດ້ຈັກປີແລ້ວ? ໂອ້ຍ ປີ 2000 ນະ ດຽວນີ້ 2025 25 ກໍຖືຢູ່ໄດ້ 25 ປີແລ້ວ. ໂອ້ ແນ່ ຮູ້ໝົດເນາະ. ຮູ້. ແລ້ວເຈົ້າມີອ້າຍຈັກຄົນນະ? ອ້າຍນະ? ໂດຍ. ຜູ້ໜຶ່ງມັນຕາຍໄປແລ້ວ ເອົາເມຍຢູ່ຍິມພຸ້ນ ບາເຊີນມັນຕາຍໄປແລ້ວ ແລ້ວຍັງຮູ້ຕາຍມັນຮູ້ ພາຍໄປຢູ່ເຮັດກຳມະກອນຢູ່ວຽງພຸ້ນ ແລ້ວຍັງແຕ່ບາດຸດຫັ້ນກັບບາຄີມຫັ້ນ ອ້າຍ. ສະແດງວ່າມີສາມຄົນເນາະ. ເອີ ສາມຄົນ. ອໍ ແລ້ວມີເອື້ອຍຈັກຄົນນະ? ເອື້ອຍມີຜູ້ໜຶ່ງ. ຜູ້ໜຶ່ງ. ເອີ ຊື່ອີຕອງນີ້. ຢູ່ນີ້ຫະ? ເອີ ຢູ່ນີ້ນີ້ ບ້ານເຮືອນມັນຢູ່ຫົວບ້ານພຸ້ນນີ້ ກັບບາອິນ ກັບແມ່ນ້ອງ. ມີນ້ອງຜູ້ໜຶ່ງ. ເອີ ມີນ້ອງຜູ້ໜຶ່ງ. ແລ້ວຜູ້ຢູ່ນຳເຮົານີ້ແມ່ນຫຼານຊາຍນີ້ ບາພອນນີ້ ເອົາເມຍນີ້. ໂອ້ ແມ່ນຫຼານຊາຍເຈົ້າ? ເອີ. ອໍ ເອີ ເຮົາສັງເກດເຫັນຕົວເລກຢູ່ໃນ ແມ່ນຜູ້ໃດຂຽນເດ້? ເລກອັນນີ້ກໍແມ່ນເລກອັນນ່າ ຜີມາບອກນີ້. ຜີມາບອກ? ເອີ. ເລກຜີມາບອກເຈົ້າ? ເອີ. ແລ້ວເຈົ້າຂຽນໄວ້? ເອີ ຂຽນໄວ້. ໂອ້ ມີສອງ ລອງອ່ານເລກອັນນີ້ໃຫ້ເຮົາຟັງເບິ່ງດູ ອ່ານມັນແນວໃດກໍ? ອັນນີ້ນະ? ໂດຍ. ອັນນີ້ກໍ 14010. ໂອ້ ແມ່ນແນວໃດກໍ ຜີຄືມາບອກເຈົ້າເດ້? ເຈົ້ານອນຝັນນະ ຫຼືວ່າແນວໃດກໍ? ບໍ່ແມ່ນ. ຫຼືວ່າມາເລີຍ ມາເປັນໂຕ ເອີ ເລີຍ ມາເປັນແລງມາແລ້ວມາເລີຍ ບອກ. ເອີ ບອກ ແລ້ວເຮົາຈິ ບາງເທື່ອມັນຈິເຂົ້າມົນຮູ້. ໂອ້ ແລ້ວມາບອກເຈົ້າ ແລ້ວເຈົ້າຈົດໄວ້? ຈົດໄວ້ເຮັດຫຍັງເດ້? ຫຍັງ? ວ່າຈົດເລກໄວ້ເຮັດຫຍັງເດ້? ເອີ ກໍມີແຕ່ຂຽນລານີ້ແຫຼະ ຂຽນປະໄວ້ເນາະ. ເອີ ເພິ່ນມາບອກແລ້ວຈົດປະໄວ້. ເອີ ຈົດປະໄວ້ແລ້ວ. ອໍ ເຕັມໝົດ ກໍທາງຫຼັງກໍເຕັມໝົດ ຄູຄິວ ເລກນະ ຢູ່ໄມ້ແຕ່ລະອັນນີ້ເຕັມໝົດເລີຍ. ແມ່ນ ນີ້ຄືຢູ່ເບື້ອງນັ້ນກໍ ເຈົ້າກໍຂຽນໜັງສື ຂຽນຕົວເລກເປັນເນາະ. ເອີ ກໍເປັນຢູ່ ເຮົາກໍຮຽນຮອດ ປ.5 ນີ້. ເຈົ້າຮຽນຮອດ ປ.5. ເອີ. ດຽວໆ ເຮົາລອງໃຫ້ເພິ່ນຂຽນເບິ່ງ ຂຽນວ່າມື້ນີ້ເຮົາມາຫາເຈົ້າວັນທີເດືອນປີໃດນີ້ ນີ້ຂຽນໃສ່ເທິງນີ້ກໍໄດ້. ໄດ້ ມື້ນີ້ວັນທີເດືອນປີໃດຫັ້ນນະ? ວັນທີດູ ມື້ນີ້ວັນທີຫຍັງກໍ ຄູຄິວ? ມື້ນີ້ວັນທີ ເບິ່ງ ເຮົາເບິ່ງກ່ອນນະ ວັນທີ 13 ທີ 13 ມື້ນີ້ ວັນທີ ໂອ້ ຂຽນໜັງສືກໍໄດ້ນີ້ ວັນທີ 10 ນີ້ ຈົບໂຮງຮຽນນີ້ໄດ້ນີ້ 13 ເດືອນ 3 ເດືອນ ເດືອນ 3 ປີ ຂຽນປີເອົາເນາະ. ໂດຍ. 2025 ປີ ສອງ ນີ້ພີ່ນ້ອງ ຂຽນໜັງສືກໍເປັນ. ມື້ນີ້ແມ່ນມື້ທີ່ພວກເຮົາມາຫາ ລາວຂຽນວ່າວັນທີ 13 ເດືອນ 3 2025 ວ່າຊັ້ນ ສອງພັນ ບັນທຶກໄວ້ 2020. 25 ໂອ້ຍ ກ່ອນເຮົາອ່ານເດ້. ໂອ້ ຊື່ຫຍັງເກາະ? ຊື່ຄິວ. ຊື່ຄິວ. ໂດຍ ທະຫານຄິວ. ວ່າທ່ານຄິວ ເອີ້ນທ່ານຫຍັງເດ້ເນາະ. ແທ້. ໂອ້ ທ່ານຄິວ ນີ້ໄດ້ໝົດ ຖືກເປະເລີຍ ຄໍ ຄໍ ຕົວວໍຕິ ທ່ານຄິວ ທ່ານສຸລີ. ທ່ານຄິວ. ໂດຍ ທ່ານສຸລີ. ທ່ານສຸລີ. ແມ່ນ. ໂດຍ ທ່ານສຸລີ. ໂອເຄແນ່ ຂຽນໜັງສືງາມເລີຍເນາະ. ໂອ້ ພຸ້ນ ລາຍມືເພິ່ນບໍ່ທຳມະດາ. ປາໂທ້ ນັ່ງໄດ້ລະ ນັ່ງໄດ້ລະ. ໃສນີ້ເຈັບອະ? ເຈັບ ໂອ້ ບໍ່ໄດ້ເອົາອອກຈັກເທື່ອແລ້ວ? ບໍ່ ບໍ່ໄດ້ອອກຈັກເທື່ອແລ້ວ ເຂົາຕັ້ງໃຈເຮັດໃຫ້ມັນຕາຍນີ້. ບໍ່ໄດ້ຕິຈະເນີ້ຍ. ບໍ່ແມ່ນຕິນີ້ອ້າຍ ເຮົາໜ້າຈະເຂົ້າໃຈວ່າເພິ່ນໃຊ້ໃຫ້ອ້າຍຢູ່ຈັ່ງຊີ້ ກໍແບບຢາກໃຫ້ອ້າຍຫັ້ນແບບປ່ຽນມາເປັນຄົນປົກກະຕິນີ້ຕິ. ເຂົາຕັ້ງໃຈເຮັດໃຫ້ມັນຕາຍ. ໂອ້ ນີ້ເຂົາຕັ້ງໃຈເຮັດໃຫ້ມັນຕາຍ. ບໍ່ ບາງທີ ເຂົາຢ້ານແຕ່ຜີມາເຂົ້າ ເຂົາເຮັດຕັ້ງໃຈເຮັດອັນມັນ ຜີຢ້ານນີ້. ບາງທີເພິ່ນອາດ ບາງທີເຈົ້າເຮັດ ເຈົ້າອາດຈະໄປເຮັດຜິດແລ້ວເຈົ້າບໍ່ຮູ້ຕົວຮູ້. ບໍ່ເຮັດຜິດມາຫຍັງ ເຂົາບໍ່ສືບສວນເຮົາ ເຂົາບໍ່ໄດ້ສືບສວນ ເຂົາບໍ່ໄດ້ປັບໃໝໃສ່ໂທດເຮົາເດ້ຈັກຄຳນີ້ ເຂົາບໍ່ໄດ້ສືບມາສວນຄືອ້າຍນີ້ວ່າ. ເຮົາວ່າກໍວ່າໄປຕາມຜີຫັ້ນແຫຼະ ວ່າຊື່ກໍວ່າຊື່ໄປຕາມຜີນີ້ແຫຼະ. ຜູ້ເປັນແລ້ວ ເຂົາແລ້ວບໍ່ສືບສວນອັນນີ້ ເຂົາຖືວ່າຄວາມເວົ້າ ຄວາມວ່າປາເປົ່າຫັ້ນນີ້ ເຂົາຖືວ່າເຮົາຈີ້ຂ້າຈີ້ປະງິມັນນີ້ ແຕ່ມັນຜີມາປາກຕໍ່ນີ້. ອັນນີ້ຫວາ? ເຈົ້າແມ່ນອີ່ແມ່ເນາະ? ໂອ້ ອັນນີ້ມັນແມ່ລາວ. ສະບາຍດີເນາະແມ່ເນາະ. ສະບາຍດີແມ່. ຕະກີ້ເຫັນຢູ່ໃຕ້ ເອົາຂະໜົມໃຫ້. ອີ່ແມ່ ອັນພວກລູກຖາມໜ້ອຍໜຶ່ງ ອັນລູກຊາຍອີ່ແມ່ເດ້ ອັນເພິ່ນເອົາມາຂັງໄວ້ ເພິ່ນໃສ່ໂສ້ຈັ່ງຊີ້ເດ້ ເປັນຫຍັງເກາະ? ທຳອິດເປັນຫຍັງເກາະ? ອັນທຳອິດເນາະ ເມື່ອຍາມານີ້ລະແຫຼະ ຈິ້ມມຸກຈິ້ມຕົງກອງ ມັນບໍ່ຮູ້ຫຍັງ. ເທື່ອທຳອິດຫັ້ນ ຕັ້ງແຕ່ປີກາຍນີ້ນະ ປີກາຍນີ້ມັນເພິ່ນກໍສູບໝົດ ຢາມາສູບ ຈິພານບຣຽງ ອັນປລ່ອຍນີ້ຈິພານບຣຽງ ກໍອຸກໍປລ່ອຍໄມ່ວັດ ນີ້ຈິພານຈິປະງິມບຣຽງ ຕັງອວນກະມົນບຣຽງເດ ບຣຽງຕັງຫິບຕັງພຣັງນີ້ ສິດຈົວນີ້. ເຮົາບໍ່ໄດ້ເອົາເງິນເຮົານີ້ ວ່າເຮົາເອົາເງິນເຮົາ ອາເມີກ່ອນ ດຶກລັງເກີ ກໍອາເມີ ອາເຈມວຍກົນ ໂດຍ ບຣຽງຕິກຳບຣາເບິ່ງຈຸກາຍສຸ ນ້ອງລົງໂອດີ. ໂດຍ ໂດຍ ໂອກໍຈຸອີກກ່ອນ ບຸນປີ 2 ປີ ເມີ ປວນເມີ. ເພິ່ນກໍເຈັບໄດ້ 2 ປີແລ້ວຊີ້. ປີ 3 ປີ. ບໍ່ຄ່ອຍເຂົ້າໃຈເຂົາປານໃດ ພາສາກຳມຸ ມັດກໍປີກຸຍ ຕາມທີ່ບ່າວລີຈັບໃຈຄວາມໄດ້ເດີ ອາດຈະຖືກປະມານ 80 ເປີເຊັນ ຖ້າແປເນາະ ກໍຄືຄຳຖາມຄູຄິວວ່າ ເປັນມາຫຍັງເນາະ ເພິ່ນຈຶ່ງຈັບອ້າຍເພິ່ນມາຂັງແບບນີ້ນະ. ແມ່ເພິ່ນແປວ່າຕອນນັ້ນນັ້ນ ໂດຍ ອ້າຍເພິ່ນນັ້ນຕິດຢາ ຕິດຢາ ແມ່ນລະ ຕິດຢາ ຕິດຢາເສບຕິດເນາະ ແລ້ວກໍບັດທີນີ້ກໍໄປລະລາງເລງເນາະ ແລ້ວກໍໄປຜິດໄປຖຽງກັບຄົນອື່ນຫັ້ນນະ. ໄປຜິດໄປຖຽງຄົນອື່ນ ໄປມີເລື່ອງມີລາວຫັ້ນແຫຼະ ແລ້ວບັດທີນີ້ກໍເພິ່ນທາງບ້ານເພິ່ນກໍເລີຍວ່າ ເອົາມາດັດສ້າງ ອາດຈະເປັນດັດສ້າງອັນນີ້ເນາະ ເອົາມາ ເພື່ອໃຫ້ຜູ້ກ່ຽວຫັ້ນມີການປ່ຽນແປງ. ເຂົ້າໃຈ ເຂົ້າໃຈ ໂດຍ ໂດຍ ໂດຍ. ອັນກະຫານນີ້ ບຣຽລ ບຣຽລນີ້ ລາວລຽນລາວກໍຈະຜ່ານ. ເຮືອນແມ່ເຖົ້າແມ່ນອັນນີ້? ນີ້ເຮືອນຜູ້ນີ້. ອັນນີ້ເນາະ. ເຮືອນນີ້. ຢູ່ນຳກັນຈັກຄົນເດ້? ນັ້ນນະ ກໍມີແຕ່ເຮົາກັບແມ່ນີ້ກັບຫຼານຊາຍຜູ້ໜຶ່ງ. ສາມຄົນເນາະ. ອໍ ຢູ່ນຳກັນສາມຄົນ. ສີ່ຄົນ. ສີ່ຄົນ. ແລ້ວຫຼານຊາຍເຮົາກໍເອົາເມຍ ບັດນີ້ເມຍມັນກໍໄປ ໄປ. ໂອ້ ເຮືອນກໍໃຫຍ່ເດ້. ກໍແມ່ນເສົາໄມ້ດູ່ໝົດ ມີ ທາງເທິງຫັ້ນເປັນຝາໄມ້ແປ້ນ ທາງລຸ່ມເປັນຝາໄມ້ເຮ້ຍເນາະ. ແມ່ ແມ່ເອົາເງິນໄປຊື້ຢາ. ເປັນເຮືອນເສົາໄມ້. ມາ ຂ້ອຍລົມນຳມາ ມາພີ້ມາ ບ່າວລີ. ໂດຍ. ອັນອີ່ແມ່ເພິ່ນວ່າບໍ່ມີເງິນ ຢາກຂໍເງິນຈັກເລັກຈັກໜ້ອຍເອົາໄປຊື້ຢົກຊື້ຢາ ແລ້ວວ່າອັນຢູ່ນີ້ແບບ ເຮົາພາລາວໄປຢູ່ພຸ້ນ ແລ້ວກໍເອົາໄປໃຫ້ເພິ່ນຢູ່ພຸ້ນກໍໄດ້. ໂດຍ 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 ເນາະ ໂດຍ ໂດຍ. ເອົາອັນນີ້ ອັນລືມ ຈັກໜ້ອຍເຂົາມາລົມນຳເດີ. ເຈົ້າ. ໄປຫາແມ່ເຈົ້າໜ້ອຍໜຶ່ງກ່ອນ. ແມ່ເຖົ້າ ມາພີ້. ແຕ່ວ່າຢູ່ພຸ້ນຫັ້ນ ເຮົາບໍ່ຢາກໃຫ້ຢູ່ພຸ້ນ ເພາະວ່າລູກຊາຍເພິ່ນຢູ່ຫັ້ນເນາະພີ່ນ້ອງ. ແມ່ນໆ ຢ້ານລູກຊາຍເພິ່ນເຫັນ. ຈັກໜ້ອຍກໍຊິນັ້ນອີກພີ່ນ້ອງ. ກໍເທົ່າທີ່ອີ່ແມ່ເວົ້າຕະກີ້ ບ່າວລີອະທິບາຍພີ່ນ້ອງເນາະ ຕິດຢາແລ້ວກໍໜ້າຈະຫຼອນໜ້ອຍໜຶ່ງເນາະ ບ່າວລີເນາະ. ແມ່ນໆ. ຫຼອນແລ້ວກໍໄປເຮັດທຳລາຍຄົນນັ້ນຄົນນີ້ ຊາວບ້ານເພິ່ນກໍເລີຍເຮັດຈັ່ງຊີ້ລະ ເພື່ອດັດສ້າງນິໄສ. ແມ່ນ. ກໍໜ້າຈະລໍຖ້າເພິ່ນປ່ຽນແປງພຸ້ນແຫຼະພີ່ນ້ອງ ແຕ່ວ່າແຕ່ກີ້ໄປລົມກໍເໝືອນກັບວ່າບໍ່ເຂົ້າທ່າບໍ່ເຂົ້າທີເທື່ອເນາະ. ແມ່ນໆ. ກໍໜ້າຈະໄດ້ປະຈັ່ງຊັ້ນກ່ອນ. ໂດຍ ກໍຕ້ອງແມ່ນຫຼອນແນ່ນອນ ເພາະວ່າອັນເພິ່ນວ່າຈັ່ງໃດ ແບບຜີມາບອກເລກແນວນີ້ແນວນັ້ນຫັ້ນນະ ມັນບໍ່ແມ່ນຄວາມຈິງຢູ່ແລ້ວຫັ້ນນະ. ອັນນີ້ພິສູດບໍ່ໄດ້ເນາະ. ແມ່ນ. ພິສູດບໍ່ໄດ້ພີ່ນ້ອງ. ອີ່ແມ່ເພິ່ນ ແຕ່ວ່າອີ່ແມ່ເພິ່ນເວົ້າພາສາລາວກັບເຮົາກໍໜ້າຈະບໍ່ຄ່ອຍເຂົ້າໃຈພໍປານໃດ. ອີ່ແມ່ໄດ້ຈັກປີແລ້ວ? ໂອ້ ຈະ 50 60 70. 60 70 ແລ້ວເນາະ. ໂດຍ ໂດຍ ອີ່ແມ່ວ່າອີ່ແມ່ຢາກໄດ້ເງິນເທົ່າໃດເກາະ? ຊື້ຢາໄວ້ກິນ. ຢາມັນຫຍັງເດ້? ຢາປາລາມັນຫຍັງອະ? ຢາຫຍັງ? ອີ່ແມ່ໄປຊື້ຢາຫຍັງ? ປາລາ. ຊື້ຢາປາລາ ຢາປາລາໄວ້ແກ້ປວດແກ້ນັ້ນເນາະ. ຢູ່ບ້ານນີ້ກໍມີຄົນຂາຍບໍ່ແມ່? ເພິ່ນຂາຍ ຮ້ານຕະກີ້ບໍ່? ໜ້າຈະແມ່ນ. ດຽວພວກລູກເອົາເງິນໃຫ້ອີ່ແມ່ແລ້ວ ອີ່ແມ່ໄປຊື້ເດີ. ໂອ້ ເພິ່ນວ່າຈະໃຫ້ອັນໄປຂັງຢູ່ເມືອງ ກະບໍ່ມີເງິນນີ້. ອໍ ມັນມີຄ່າໃຊ້ຈ່າຍເນາະ. ແມ່ນໆ ເວລາເຮົາຈະເອົາຄົນເຮົາໄປດັດສ້າງເນາະ ຕ້ອງມີຄ່າໃຊ້ຈ່າຍ ການຢູ່ການກິນເນາະ. ອີກຢ່າງບ້ານເພິ່ນຢູ່ໄກເນາະ. ແມ່ນ ຢູ່ໄກ ລຳບາກອີ່ຫຼີ ພວກເຮົາມານີ້ຢູ່ໄກໆ ພີ່ນ້ອງ. ເປັນແນວນີ້. ອັນນີ້ແມ່ນບ້ານເພິ່ນແປງໃຫ້ຕິ ອັນຂັງລູກຊາຍເຈົ້ານະ? ລູກຊາຍ ລູກຊາຍກົກ. ອັນແມ່ນໄທບ້ານນີ້ແປງໃຫ້ອະ? ອໍ. ເອົາປະໄວ້ຫັ້ນກ່ອນ ຖ້າວ່າດີກໍຄ່ອຍອອກມາເນາະ. ເພື່ອຄວາມປອດໄພຂອງອີ່ແມ່ ເພື່ອຄວາມປອດໄພຂອງຊາວບ້ານເດ້. ຖ້າລາວເປັນຈັ່ງຊີ້ ລາວຍັງບໍ່ທັນໄດ້ສະຕິກັບມາເທື່ອ ດຽວປ່ອຍລາວອອກມາ ລາວຊິໄປທຳລາຍຄົນເດ້. ດຽວຊິເປັນຜົນທີ່ບໍ່ດີທີ່ຕາມມາເດ້. ໄດ້ 2 ເດືອນແລ້ວເນາະ. 3 ເຮີ້ຍ. 3 ເດືອນແລ້ວ. 3 ເດືອນແລ້ວ. ອໍ. ຕັ້ງແຕ່ຕອນກ່ຽວເຂົ້າແລ້ວ. ເພິ່ນຂັງຕັ້ງແຕ່ຕອນຍາມກ່ຽວເຂົ້າແລ້ວ. ໂອ້. ກໍປະມານເດືອນ 12 ທ້າຍໆ ເດືອນ 12. ໄດ້ 2 ໄດ້ 3 ເດືອນ 4 ເດືອນແລ້ວ 3 ເດືອນປາຍແລ້ວ. ແມ່ນ. ມີບໍ່ຜູ້ກ່ຽວເງິນ? ມີ ມີແລ້ວ. ໃຫ້ເພິ່ນໄປຊື້ຢາຈັກ 10 ຈັກ 20. ໂດຍ ໂດຍ ໂດຍ. ເນາະ ທາງອີ່ແມ່ເພິ່ນຂໍເງິນໄວ້ຊື້ຢູກຊື້ຢາກິນແກ້ເມົາຫົວ. 30 ພັນເດີແມ່ເດີ 30 ພັນ. ໂດຍ ໂດຍ ໂດຍ. ເອົາໄວ້ຊື້ຢາເນາະ. ໄວ້ຊື້ຢາກິນ ຢາແກ້ປວດ ຢາປາລາເນາະ. ໂດຍ ໂດຍ ໂດຍ. ເພາະວ່າຢູ່ບ້ານນີ້ມັນຫ່າງໄກຕົວເມືອງນະ. ໂອ້ ແມ່ນ ກ່ອນຈະຮອດໂຮງໝໍນີ້. ໂອເຄ ໂອເຄ ແມ່ເຖົ້າແຂງແຮງເດີ. ໂດຍ ໂດຍ. ແລ້ວເຂົ້າກິນນີ້ເອົາທາງໃດມາເດ້? ເຂົ້າກິນຢູ່ເຮືອນຫັ້ນແມ່ນຫຼານຊາຍ. ຫຼານຊາຍເອົາເມຍແລ້ວ. ຫຼານຊາຍເອົາເມຍແລ້ວ. ເອົາເມຍ ນ້ອງຫໍ ຫໍກໍນີ້ ເພິ່ນຫໍ 30 40. ອໍ ກໍ ເພິ່ນວ່າ ເພິ່ນວ່າຍັງມີເຂົ້າໄຮ່ຢູ່ 30 40 ເປົາ. ເຂົ້ານີ້ບໍ່ຫວງເນາະ. ໂດຍ ຄືຢູ່ພີ້ ຖ້າຄົນໃດດຸໝັ່ນເຮັດໄຮ່ກໍຍັງໄດ້ເຂົ້າຢູ່ພີ່ນ້ອງ. ແມ່ນ ກໍເຮຈິມປີ ນ້ອງເກີດນ້ອງນີ້ ນຳຮ້ານກໍເບີຢາມານີ້ ລາລາລຽງລຽງ ຍິມມົກຍິມຣອງກອງ ຈິພານບຣຽງ ບຣຽງ ໄດ້ກາງຈິພານບຣຽງ ເພິ່ນຫິບແຕງກາງໃນຄັ້ງ. ເພິ່ນວ່າຕອນນັ້ນຫັ້ນ ອ້າຍເພິ່ນຫັ້ນນະ ຜູ້ອັນເພິ່ນຂັງຫັ້ນນະ ກະເຮັດໄຮ່ທຸກປີ. ແຕ່ວ່າມາຕິດຢາ ມາຕິດຢາແລ້ວກໍບໍ່ເຮັດໄຮ່ ລະໆລອງໆໄປ ແລ້ວກໍຊິໄປຂ້າຄົນອື່ນ. ເຣກໍບໍ່ມວຍ ຊິໄປຂ້າຄົນອື່ນ ແລ້ວເພິ່ນຈຶ່ງວ່າເອົາມາຂັງໄວ້ນີ້ກ່ອນ. ໂອ້ຍ ເກີດແນວນີ້ ມາໂອມອດຈົນໂດເອ ອັນເກີດແລ້ວອ້ວນ ຕໍ່ຮຽນ ຮຽນນຳຮ້ານກໍເລີກເລື່ອງ. ເອົາ ຢູ່ດີມີແຮງເດີແມ່ເຖົ້າເດີ ຢູ່ດີມີແຮງເດີ ຢ່າເຈັບຢ່າເປັນເດີ ຈະຜ່ານໄປແລ້ວ. ໂດຍ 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 ເອົາ ຊັ້ນໆ ມື້ໜ້າຄ່ອຍມີໂອກາດຄ່ອຍພົບກັນໃໝ່ເນາະແມ່ເນາະ. ລູກຫຼານຊິກັບກ່ອນເດີ. ໂດຍ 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 ຢູ່ດີມີແຮງ ຢູ່ດີມີແຮງ. ໂດຍ ໂດຍ ຄຸຍຄິງ ເອົາດິ ມັນບໍ່ເລີຍທີ່ອັນນີ້ແທ້ ທີ່ມາຢູ່ມາ ອ້າຍເອີຍ ຖາມມາມ່ວນແທ້ ແມ່ເພິ່ນຢູ່ເປັນຄອກແບບນີ້ ແລ້ວກໍມຸງສັງກະສີ. ແບບວ່າເວົ້າເລື່ອງທີ່ອັນນີ້ຄົນບໍ່ຮູ້ກັນນັ້ນແຫຼະ. ອ້າຍຊື່ອິດເນາະ. ອັນ ອ້າຍອິດ ລຸກມາໜ້ອຍໜຶ່ງດູ ດຽວນ້ອງມີເລື່ອງຊິເວົ້າສູ່ຟັງ. ເອີຍ ກໍບໍ່ມີເລື່ອງຫຍັງແລ້ວ. ອັນອ້າຍບໍ່ມີວຽກຫຍັງ ອ້າຍຢູ່ນີ້ກໍ ປັດຈຸບັນນີ້ອ້າຍຢູ່ກໍສະບາຍດີເນາະ. ສະບາຍດີແລ້ວ. ໂອເຄ ໃນພວກນ້ອງທັງສອງຄົນ ພໍດີມາຫຼິ້ນບ້ານນີ້ ແລ້ວກໍບັງເອີນເນາະ ບັງເອີນມາເຫັນອ້າຍຢູ່ນີ້ ພວກນ້ອງສອງຄົນຂໍເປັນກຳລັງໃຈໃຫ້ເດີ. ເຈົ້າ ໃຫ້ອ້າຍສູ້ຕໍ່ໄປ ບໍ່ວ່າອ້າຍຈະພົບກັບບັນຫາໃດ ບໍ່ວ່າອ້າຍຈະເຄີຍເຈີກັບບັນຫາໃດມາກໍແລ້ວແຕ່ເດີ. ເຈົ້າ ແຕ່ວ່າຢາກໃຫ້ອ້າຍຢູ່ນີ້ ແລ້ວກໍອ້າຍກໍພະຍາຍາມຮຽນຮູ້ ພະຍາຍາມຝຶກເຂົ້າໃຈຕົວເອງ ລອງຄິດທົບທວນເບິ່ງວ່າທີ່ຜ່ານມາເປັນຈັ່ງໃດ ແລ້ວຊີວິດທີ່ເຫຼືອເຮົາເປັນຈັ່ງໃດ ແລ້ວເຮົາຈະເຮັດຈັ່ງໃດໃນອະນາຄົດ ໃຫ້ອ້າຍຄິດເບິ່ງເດີ. ຖ້າສົມມຸດວ່າ ນ້ອງກໍບໍ່ໄດ້ວ່າໃຫ້ອ້າຍເນາະ ຖ້າສົມມຸດອ້າຍຄິດໄດ້ວ່າ ທີ່ຜ່ານມາເຮົາເຮັດຜິດເຮັດພາດ ອ້າຍກໍປັບປຸງກໍປ່ຽນແປງ. ດຽວ ເຈົ້າ ຄັນອ້າຍປັບປຸງປ່ຽນແປງໄດ້ ດຽວເພິ່ນກໍມາໄຂເອົາອ້າຍອອກດອກ. ຖ້າເພິ່ນບໍ່ໄຂ ດຽວນ້ອງຫາກຊິກັບມາໄຂເດີ. ຖ້າອ້າຍປ່ຽນແປງເດີ. ເຈົ້າ ເຈົ້າ ເຈົ້າ. ໂດຍ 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 ໂດຍ. ກະລອງຄິດທົບທວນເບິ່ງເດີ ອັນເດີ. ເລື່ອງນີ້ແທ້ກໍຄືວ່າ ໂດຍ ຖ້າວ່າເຮົາ ໜຶ່ງແລ້ວກໍແມ່ນອັນນ່າ ຜີມາສູນ ຜີມາຢູ່ ຄັນເຮົາມາມົນເບິ່ງອັນນີ້ກໍຈະແມ່ນ ຈະມີແນວເກີດແນວເປັນ ແລ້ວຄິງເຮົາແລ້ວມັນຈະກະທົບກະເທືອນ ແລ້ວຈະສາວຍາວຄໍ ແລ້ວມັນປົກກະຕິແລ້ວ. ກໍເບິ່ງແຕ່ໜ້າຕາເຮົານີ້ກໍ ໂອເຄ ຍິ້ມແຍ້ມແຈ່ມໃສແລ້ວ ໜ້າຕາຍັງຍິ້ມແຍ້ມແຈ່ມໃສ ຫຼໍ່ແລ້ວ ເອົາການຢູ່ເນາະ. ຄັນໄດ້ອອກມານີ້ ໂອ້ ຜູ້ສາວຕື່ມເລີຍບັດນີ້. ແມ່ນ ແຂນໜວດອອກ ແລ້ວ ຫຼໍ່ແລ້ວ ນີ້ອ້າຍ ເຕັມຮ້ອຍແລ້ວ. ໂດຍ ໂດຍ ໂດຍ. ອ້າຍຂຽນໜັງສືກໍວ່າງາມໆ ອ້າຍ ໂອ້ ອັນ ຖາມອີ່ຫຍັງກໍອ້າຍກໍຮູ້ຈື່ເບິດນີ້. ແມ່ນ ອ້າຍຮ້ອງເພງເປັນບໍ່? ເປັນ. ຢາກຟັງເພງຈັກບົດນະ ດຽວພວກນ້ອງກໍຊິໄດ້ກັບແລ້ວ. ແມ່ນໆ ຢາກຟັງເພງຈັກບົດ ຄາຍຄຽດ ຮ້ອງເພງຕິດໜີ້ຄ່າດອງເດີ. ດຽວນ້ອງຕົບມືໃຫ້. ເອົາ ຕິດໜີ້ຄ່າດອງ ນ້ອງກໍຄົງຢາກໄດ້ ບໍ່ພໍອົກພໍໃຈ ເມຍຢາກໄດ້ຕອນນີ້ ຜົວບໍ່ມີເງິນ ໝົດທາງເດີມຕັ້ງແຕ່ມື້ນີ້ ຮັກກໍຮັກເຕັມທີ່ ແຕ່ເຫດຜົນນີ້ ເລື່ອງຂອງອ້າຍ ຊິຕາຍນຳເມຍ ສອງເຮົາເຄີຍເວົ້າວ່າ ເຖິງຈະພັດຄວ້າຟ້າ ສັນຍານຳເມຍກໍບໍ່ລືມ ຊ້ຳສອງຊ້ຳສາມ ເມຍຄົນງາມສັ່ງມາເວົ້າບໍ່ຈື່ ມີລູກໜຶ່ງຄົນ ອາຍຈົນລຳຈື່ ສັ່ງມາບໍ່ຈື່ ທີ່ເມຍຊິແຕ່ງວົນ ຊິຫາເງິນໃຫ້ ຢ່ານ້ອຍໃຈເດີເມຍລາ ສິ່ງທີ່ແລ້ວ ແລ້ວມາ ຂໍໃຫ້ເມຍລາຢ່າຄິດນຳຜົວ ຢູ່ດີເດີເມຍ ຜົວບອງຄອງ ຮ່ວມກັບນາງ ຊີວິດຜົວນອນຝັນຖ້າ ຂໍໃຫ້ເມຍລາລືມຜົວຄົນຊົ່ວ. ໃນອ້າຍບອກຫ້ອງ ສຸດຍອດ ສຸດຍອດ ສຸດຍອດ. ອ້າຍບອກຫ້ອງ ນ້ອງກໍກ້າຫ້ອງແທ້. ມ່ວນ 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 ມ່ວນ. ອ້າຍ ນ້ອງຖາມໜ້ອຍໜຶ່ງ ດຽວພວກນ້ອງກໍຊິກັບແລ້ວ. ອັນ ກ່ອນໜ້ານີ້ອ້າຍກໍມີເມຍບໍ່? ມີ ມີ ມີລູກຜູ້ໜຶ່ງ. ໂອ້ ອ້າຍຮ້ອງເພງນີ້ນີ້ເຂົ້າກັບຊີວິດສຸດເນາະ. ລູກຊາຍຜູ້ໜຶ່ງນີ້ແລ້ວປະ. ໂອເຄ ໂອເຄອ້າຍ ໂອເຄ ຈັ່ງໃດກໍສູ້ໆ ດຽວຖ້າອ້າຍແບບດີກັບມາເປັນປົກກະຕິແລ້ວ ເຮົາໄປ ຊື່ລູກເຮົາແມ່ນຊື່ດີນີ້ ດຽວເຮົາໄປຊອກຫາລູກຊາຍເນາະ. ໂອເຄ ອ່ະ ຝາກຂະໜົມໄວ້ອີກ. ເຈົ້າ ຂອບມຸກຂອບໃຈ. ດຽວເຮົາກໍຊິກັບແລ້ວເດີ ນຳບາລີເນາະ. ກັບດີເດີ. ໂດຍ ໂດຍ ໂດຍ. ໂອເຄ ໂຊກດີເດີ. ເປັນຈັ່ງໃດກໍຄິດດີໆນະອ້າຍເດີ. ເຈົ້າ. ກັບຕົນກັບຕົວ ຕອນນີ້ຍັງບໍ່ສາຍເທື່ອເດີ. ເດີ. ເຈົ້າ. ສູ່ນ້ອງກັບກ່ອນ. ໂດຍ ໂດຍ. ມີຜູ້ມາຕອກບັກໂຕອັນນີ້ ໂຕໜ້າໄປໃຕ້ກໍບໍ່ເສັດແລ້ວ. ກະໂອເຄ ພໍ່ແມ່ພີ່ນ້ອງ ຕາມທີ່ເຮົາໄດ້ເຂົ້າໄປເບິ່ງຕົວຈິງ ແລ້ວກະສອບຖາມເບິ່ງນຳຍາດຕິພີ່ນ້ອງກັບຜູ້ເປັນແມ່ເພິ່ນ ກະຄືເພິ່ນນັ້ນຕິດສິ່ງເສບຕິດເນາະ ໄປມົ້ວສຸມກັບສິ່ງເສບຕິດ ແລ້ວກະຕິດ ແລ້ວກະເຮັດໃຫ້ຕົວເອງຫັ້ນເປັນແບບທີ່ເຮົາເຫັນເລີຍ ພໍ່ແມ່ພີ່ນ້ອງ. ຖ້າຫາກວ່າປ່ອຍອອກມາກະຄືໄປໄລ່ຂ້າໄລ່ຕີຄົນອື່ນນະ ສ້າງຄວາມເດືອດຮ້ອນໃຫ້ກັບພໍ່ແມ່ເນາະ ແລ້ວກະຍາດຕິພີ່ນ້ອງ ເພິ່ນກະເລີຍວ່າຈຳເປັນຕ້ອງໄດ້ເຮັດແບບນັ້ນ ພໍ່ແມ່ພີ່ນ້ອງ. ຖ້າຫາກວ່າຈະເອົາມາດັດສ້າງຢູ່ທີ່ຄຸກເນາະ ກະຈະມີຄ່າໃຊ້ຈ່າຍເນາະ ຂອງພໍ່ແມ່ ແລ້ວກະຍາດຕິພີ່ນ້ອງນະ ເຊິ່ງໄລຍະທາງມັນກໍຫ່າງກັນແດ່ເນາະ. ເພິ່ນກໍຈະສົ່ງເຂົ້າສົ່ງນ້ຳ ຫຼືວ່າສົ່ງເງິນສົ່ງຄຳບໍ່ໄຫວ ຍ້ອນວ່າເພິ່ນກໍເປັນຄອບຄົວທີ່ວ່າບໍ່ມີຫັ້ນນະເນາະ ເປັນຄອບຄົວຢູ່ບ້ານນອກຄອກນານະ ກໍເລີຍວ່າຕ້ອງໄດ້ເຮັດແບບນັ້ນໃຫ້ກັບລູກຊາຍຂອງຕົວເອງ ເພື່ອວ່າຈະໃຫ້ຫັ້ນນະ ຄິດໄດ້ ປ່ຽນແປງຕົວເອງກັບມາເປັນຄົນດີເນາະ. ເມື່ອກ່ອນນັ້ນເພິ່ນກໍເປັນຄົນເຮັດຄົນສ້າງເນາະ ຫຼັງຈາກທີ່ໄປຕິດສິ່ງເສບຕິດກະກາຍເປັນແບບນັ້ນເລີຍ ພໍ່ແມ່ພີ່ນ້ອງ. ກະເອົາຄລິບນີ້ມາຝາກມາຕ້ອນໃຫ້ພໍ່ແມ່ພີ່ນ້ອງຮັບຊົມນຳກັນ ແລ້ວກະຫວັງວ່າຄລິບນີ້ເນາະ ຈະໄປຮອດໄປເຖິງຜູ້ທີ່ກຳລັງ ຊິວ່າແນວໃດ ຜູ້ທີ່ກຳລັງມີແນວຄິດແບບຫຼິ້ນສິ່ງເສບຕິດນະ ຫຼືວ່າຄົນໃກ້ຕົວຂອງທ່ານເນາະ ກຳລັງມົ້ວສຸມກັບສິ່ງທີ່ບໍ່ດີເນາະ ກະຈະສາມາດບອກເຕືອນ ຫຼືວ່າໃຫ້ເບິ່ງຄລິບນີ້ເປັນຕົວຢ່າງນະ ຜົນຮ້າຍຂອງການມົ້ວສຸມສິ່ງເສບຕິດຫັ້ນມັນເປັນຈັ່ງໃດເນາະ. ກະຈາກຄົນປົກກະຕິກະຍັງເປັນແບບນັ້ນນະເນາະ. ກະຫວັງວ່າຄລິບນີ້ຈະເປັນອຸທາຫອນເນາະ ໃຫ້ກັບຫຼາຍໆທ່ານເນາະ. ກະໂອເຄ ສຳລັບຄລິບນີ້ ບ່າວລີກໍມາຝາກມາຕ້ອນໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ. ກ່ອນອື່ນໝົດກະຂໍຂອບອົກຂອບໃຈທຸກທ່ານທີ່ເຂົ້າມາໃຫ້ກຳລັງໃຈເນາະ. ສຳລັບຄລິບນີ້ ບ່າວລີຂໍຕົວລາໄປກ່ອນ ແລ້ວພົບກັນໃໝ່. ສະບາຍດີ.